ເນື່ອງໃນໂອກາດວັນສ້າງຕັ້ງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ ກໍຄືວັນທີ 14 ເມສາ ປີ 1955 ຫາ 14 ເມສາ 2026 ໃກ້ຈະມາເຖິງ. ວັນທີ 14 ເມສາ ເປັນວັນແຫ່ງການເຕົ້າໂຮມຄວາມສາມັກຄີຂອງຊາວໜຸ່ມເຍົາວະຊົນລາວ. ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ວັນສຳຄັນນີ້ວ່າ. ໃນວັນທີ 10 ເມສາ 2026 ຜ່ານມາ, ສະຫາຍ ທອງລີ ສີສຸລິດ ເລຂາຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ໄດ້ຖະແຫຼງຂ່າວຕໍ່ສື່ມວນຊົນວ່າ ເມື່ອຫວນຄືນຫຼັງກ່ອນໜ້ານີ້ 71 ປີ, ພາຍໃຕ້ເປວໄຟແຫ່ງການຕໍ່ສູ້ກູ້ຊາດ, ຊາວໜຸ່ມລາວແຕ່ລະຮຸ່ນໄດ້ກາຍເປັນກຳລັງຫຼັກແຫຼ່ງທີ່ເດັດດ່ຽວໜຽວແໜ້ນ. ຊາວໜຸ່ມແຕ່ລະຮຸ່ນໄດ້ອຸທິດເລືອດເນື້ອ ແລະ ສະຕິປັນຍາເພື່ອຄວາມເປັນເອກະລາດຂອງຊາດ. ພວກເຮົາຈະບໍ່ມີວັນລືມຄຳເວົ້າທີ່ວ່າ ຖ້າບໍ່ມີພວກທ່ານໃນມື້ນັ້ນ, ກໍບໍ່ມີພວກເຮົາໃນວັນນີ້. ໝາຍເຖິງຖ້າບໍ່ມີການເສຍສະຫຼະຂອງພວກທ່ານໃນມື້ນັ້ນ, ກໍຍ່ອມບໍ່ມີຄວາມສຸກຂອງພວກເຮົາໃນວັນນີ້. ຄວາມຈິງດັ່ງກ່າວໄດ້ກາຍເປັນເຂັມຊີ້ທິດຍັງທາງຈິດໃຈ ໃຫ້ຈົດຈຳບຸນຄຸນ ແລະ ສືບທອດພາລະກິດອັນສູງສົ່ງນີ້ຕະຫຼອດໄປ. ປັດຈຸບັນປະເທດຊາດພວມກ້າວເຂົ້າສູ່ໄລຍະໃໝ່ແຫ່ງການຈັດຕັ້ງປະຕິບັດກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ ຄັ້ງທີ 10 ໃນຖານະທີ່ເປັນແຂນຂວາ ແລະ ກຳລັງສຳຮອງອັນໄວ້ເນື້ອເຊື່ອໃຈຂອງພັກ. ໃນທ່າມກາງບັນຍາກາດອັນເປັນສິລິມົງຄຸນ ທີ່ທົ່ວພັກ, ທົ່ວລັດ, ທົ່ວປວງຊົນລາວທັງຊາດ ພວມເບີກບານມ່ວນຊື່ນ ສະເຫຼີມສະຫຼອງບຸນປີໃໝ່ລາວປະຈຳປີ ພ.ສ. 2569. ມື້ນີ້ພວກເຮົາຮ່ວມກັນສະແດງຄວາມພາກພູມໃຈຢ່າງສູງສຸດ ເພື່ອຫວນຄືນມູນເຊື້ອແຫ່ງວີລະກຳອັນລ້ຳຄ່າ, ນັ້ນຄືວັນສ້າງຕັ້ງຄະນະຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ. ເມື່ອຫວນຄືນຫຼັງໄປ 71 ປີ, ພາຍໃຕ້ແປວໄຟແຫ່ງການຕໍ່ສູ້ກູ້ຊາດ, ຊາວໜຸ່ມລາວແຕ່ລະຮຸ່ນໄດ້ກາຍເປັນກຳລັງຫຼັກແຫຼ່ງທີ່ເດັດດ່ຽວໜຽວແໜ້ນ. ຊາວໜຸ່ມລາວແຕ່ລະຮຸ່ນໄດ້ອຸທິດເລືອດເນື້ອ ແລະ ສະຕິປັນຍາເພື່ອຄວາມເປັນເອກະລາດຂອງຊາດ. ພວກເຮົາຈະບໍ່ມີວັນລືມຄຳເວົ້າທີ່ວ່າ ຖ້າບໍ່ມີພວກທ່ານໃນມື້ນັ້ນ, ກໍບໍ່ມີພວກເຮົາໃນວັນນີ້. ໝາຍເຖິງ ຖ້າບໍ່ມີການເສຍສະຫຼະຂອງພວກທ່ານໃນມື້ນັ້ນ, ກໍຍ່ອມບໍ່ມີຄວາມສຸກຂອງພວກເຮົາໃນວັນນີ້. ຄວາມຈິງດັ່ງກ່າວ ໄດ້ກາຍເປັນເຂັມທິດທາງຈິດໃຈ ໃຫ້ພວກເຮົາໄດ້ຈົດຈຳບຸນຄຸນ ແລະ ສືບທອດພາລະກິດອັນສູງສົ່ງນີ້ຕະຫຼອດໄປ. ວັນທີ 14 ເມສາ ບໍ່ພຽງແຕ່ແມ່ນວັນສ້າງຕັ້ງອົງການຈັດຕັ້ງຊາວໜຸ່ມເທົ່ານັ້ນ, ຫາກຍັງແມ່ນວັນແຫ່ງການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາວໜຸ່ມເຍົາວະຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ, ຈົ່ງພ້ອມກັນປ່ຽນແປງແນວຄິດຈາກການລໍຖ້າມາເປັນການບຸກທະລຸ, ຈາກການອາໄສມາເປັນການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈົ່ງເຮັດໃຫ້ຄຳຂວັນ ບ່ອນໃດຍາກຊາວໜຸ່ມບຸກ, ບ່ອນໃດທຸກຊາວໜຸ່ມຜ່ານຜ່າ, ບ່ອນໃດຊາດຕ້ອງການຊາວໜຸ່ມຂານອາສາ, ສະແດງອອກເປັນຜົນງານຕົວຈິງໃນທຸກຂົງເຂດວຽກງານ. ທີ 14 ເມສາ ບໍ່ພຽງແຕ່ເປັນວັນສ້າງຕັ້ງການຈັດຕັ້ງຊາວໜຸ່ມເທົ່ານັ້ນ, ແຕ່ຍັງເປັນວັນແຫ່ງການເຕົ້າໂຮມຄວາມສາມັກຄີເປັນປຶກແຜ່ນຂອງຊາວໜຸ່ມເຍົາວະຊົນລາວບັນດາເຜົ່າ ທັງພາຍໃນ ແລະ ຕ່າງປະເທດ. ຈົ່ງພ້ອມກັນປ່ຽນແປງແນວຄິດຈາກການລໍຖ້າມາເປັນການບຸກທະລຸ, ຈາກການອາໄສມາເປັນການເພິ່ງຕົນເອງ, ກຸ້ມຕົນເອງ ແລະ ສ້າງຄວາມເຂັ້ມແຂງດ້ວຍຕົນເອງ. ຈົ່ງເຮັດໃຫ້ຄຳຂວັນ ບ່ອນໃດຍາກ ຊາວໜຸ່ມເຮົາບຸກ, ບ່ອນໃດທຸກ ຊາວໜຸ່ມຜ່ານຜ່າ, ເມື່ອໃດຊາດຕ້ອງການ ຊາວໜຸ່ມຂານອາສາ, ສະແດງອອກເປັນຜົນງານຕົວຈິງໃນທຸກຂົງເຂດວຽກງານ. ໃນໂອກາດອັນສະຫງ່າລາສີ ແລະ ມີຄວາມໝາຍສຳຄັນນີ້, ຂ້າພະເຈົ້າຂໍອວຍພອນໄຊອັນປະເສີດມາຍັງບັນດາການນຳພັກລັດ, ນັກປະຕິວັດອາວຸໂສ, ຈົ່ງມີສຸຂະພາບແຂງແຮງ, ພະລານາໄມສົມບູນ, ມີຄວາມຜາສຸກໃນສ່ວນຕົວ ແລະ ຄອບຄົວ. ໃນໂອກາດວັນສ້າງຕັ້ງຊາວໜຸ່ມປະຊາຊົນປະຕິວັດລາວຄົບຮອບ 71 ປີ, ສະຫາຍ ທອງລີ ສີສຸລິດ ຍັງໄດ້ອວຍພອນໄຊມາຍັງບັນດາການນຳພັກລັດ, ນັກປະຕິວັດອາວຸໂສ, ຈົ່ງມີສຸຂະພາບພະລານາໄມເຂັ້ມແຂງ, ມີຄວາມຜາສຸກໃນຊີວິດສ່ວນຕົວ ແລະ ຄອບຄົວ. ອວຍພອນໄຊອັນປະເສີດມາຍັງສະມາຊິກຊາວໜຸ່ມ, ເຍົາວະຊົນ, ອະນຸຊົນລາວບັນດາເຜົ່າທຸກຄົນ, ຈົ່ງມີກຳລັງໃຈທີ່ເດັດດ່ຽວ, ມີສະຕິປັນຍາທີ່ແຫຼມຄົມ, ມີກຳລັງວັງຊາ, ພ້ອມກັນເຮັດໜ້າທີ່ປະຈັນບານຢ່າງອົງອາດກ້າຫານ, ໃຫ້ສົມກັບນາມມະຍົດທີ່ປະທານໄກສອນ ພົມວິຫານ, ຜູ້ນຳທີ່ແສນເຄົາລົບຮັກ ມອບໃຫ້ວ່າ, ຊາວໜຸ່ມຈົ່ງເປັນດັ່ງນົກອິນຊີທີ່ບໍ່ຫວັ່ນກົວຕໍ່ພາຍຸລົມແດງ, ຈົ່ງກາຍເປັນສິນໄຊຂອງຍຸກສະໄໝຂອງພວກເຮົາ, ເພື່ອພາລະກິດປົກປັກຮັກສາ ແລະ ພັດທະນາປະເທດຊາດ. ຊາວໜຸ່ມລາວອາດຫານກ້າວຂຶ້ນ.